21 ແຕ້ມທຸກຄົນເດີ. ໝານໆໆ ທຸກຄົນ. ໝານແລ້ວ ລອບເຊົ້າທຸກຄົນ ສອງ ຜົນງານລອບເຊົ້າ ນົກເປົ່າຕົວໜຶ່ງ. ແລ້ວກໍຜົນງານຊຸດນີ້ທຸກຄົນເດີ. ຍາມເຊົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງປັນປຸຍຄົນຫາກິນຄືເກົ່າ. ຍິນດີຕອນເຊົ້າໆ ທຸກຄົນເດີ. ມື້ນີ້ເຮົາກໍຊິໄດ້ນັ່ງຖ້ານົກກິນໝາກໄຮຕໍ່ທຸກຄົນເດີ. ໃນ EP 2 ນີ້ວ່າເຮົາຊິໝານຫຼືບໍ່ທຸກຄົນ. ລຸ້ນນຳກັນເດີວ່າຊິໄດ້ຫຍັງແດ່ໃນລອບເຊົ້າທຸກຄົນເດີ. ບັນຍາກາດຍາມເຊົ້າໆ ທຸກຄົນ ເປັນເວລາ 5 ໂມງເຊົ້າທຸກຄົນ ຊິແຈ້ງແລ້ວ. ເຮົາກໍຈະໄດ້ນັ່ງເຝົ້າປະມານ 2-3 ຊົ່ວໂມງ ເຮົາກໍຈະເດີນທາງກັບທຸກຄົນ. ມາເບິ່ງນຳກັນເດີວ່າຊິໄດ້ຫຍັງແດ່ທຸກຄົນ. ດຽວເຮົາຊິພາທຸກຄົນໄປເກັບນົກກ່ອນທຸກຄົນນະ. ມັນຕົກແລ້ວທຸກຄົນນະ ເຮົາໄດ້ຍິນເມື່ອກີ້ມັນຕົກແລ້ວ. ນີ້ ຈັດແລ້ວ ລອບເຊົ້າໜຶ່ງແຕ້ມທຸກຄົນເດີ. ໝານໆໆ ທຸກຄົນ. ເມື່ອກີ້ນີ້ເຮົາກໍໄດ້ຍິງກະຮອກແລ້ວທຸກຄົນນະ ມັນກໍໄດ້ຕົກລົງແລ້ວທຸກຄົນ. ດຽວເຮົາຊິພາທຸກຄົນໄປເກັບກະຮອກເລີຍທຸກຄົນ. ນີ້ ໝາກໄຮກຳລັງສຸກທຸກຄົນເດີ. ໃຫຍ່ເລີຍ ມັນກຳລັງສຸກ. ນີ້ກໍເຫັນແລ້ວວ່າ ໝານແລ້ວ ລອບເຊົ້າທຸກຄົນ ສອງແຕ້ມ ນົກເປົ່າຕົວໜຶ່ງ ແລ້ວກໍກະຮອກຕົວໜຶ່ງ. ນີ້ ເສົາ ນົກເປົາໂຕໜຶ່ງ ແລ້ວກໍກະຮອກໂຕໜຶ່ງ. ໝານໆຢູ່ທຸກຄົນເອີຍ. ນີ້ກໍຊິເປັນຕູບເຮົາເນາະທຸກຄົນ ເພາະວ່າຕູບກໍບໍ່ໄດ້ງາມປານໃດທຸກຄົນເອີຍ. ເຮົາພາກັນເຮັດແຕ່ບາດນີ້ຝົນຕົກແຮງເລີຍ ປຽກໝົດຊົງເສື້ອ ເຮົາເຮັດນີ້. ນີ້ແຫຼະນອນຢູ່ນີ້ ໜາວເດ້ທຸກຄົນ. ໃຄແຕ່ມີກະໄຟມາທຸກຄົນ ຖ້າບໍ່ໄດ້ຖື ໂອ້ຍ ບໍ່ໄຫວດອກທຸກຄົນເອີຍ. ດັງໄຟແລ້ວໝົດຄືນ. ດຽວເຮົາຊິໄດ້ນັ່ງເຝົ້າຕໍ່ທຸກຄົນເນາະ ວ່າກະຮອກ ຫຼືວ່ານົກຊິເຂົ້າຕື່ມບໍ່ທຸກຄົນ. ມາແລ້ວ ມາແລ້ວ. ເປັນນົກກະໂດກນະທຸກຄົນ. ນົກກະໂດກ ຈັດແຕ້ມໜຶ່ງແຕ້ມ ເປັນສາມແຕ້ມນະທຸກຄົນ ລອບເຊົ້າ ມາ ມາ. ດຽວເຮົາຊິລົງໄປເກັບນົກກັນນະທຸກຄົນ ເພາະວ່າມັນຕົກແລ້ວເມື່ອກີ້ນີ້ ນົກເປົາ. ຍາກຢູ່ທຸກຄົນ ສັ່ນແທ້ທາງ. ເອົ້າ ເຫັນແລ້ວທຸກຄົນ. ຮຽບຮ້ອຍ ເອົາໄປອີກໜຶ່ງກ້ອນທຸກຄົນ. ມາແລ້ວທຸກຄົນເອີຍ ເປັນສີ່ແຕ້ມແລ້ວລອບເຊົ້າ. ນີ້ນະ ພໍດີນົກຕົກແລ້ວທຸກຄົນເອີຍ ໂຕໜຶ່ງ. ດຽວເຮົາຊິລົງໄປເກັບກ່ອນທຸກຄົນ. ໄດ້ໜຶ່ງແຕ້ມແລ້ວທຸກຄົນເອີຍ ເປົາຄືເກົ່າ. ເປັນຫ້າແຕ້ມແລ້ວລອບເຊົ້າທຸກຄົນເອີຍ. ມາ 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 ມາຄືເກົ່າທຸກຄົນເອີຍ. ຜົນງານແຕ່ວານນີ້ໄດ້ສາມແຕ້ມເນາະ ເຮົາກິນໂຕໜຶ່ງ ຍັງສອງ ແລ້ວກໍລອບເຊົ້າຫ້າແຕ້ມ ເປັນເຈັດ. ມາ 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 ທຸກຄົນເອີຍ. ດຽວຊິນັ່ງເຝົ້າຕໍ່ເນາະ ວ່າຊິເຂົ້າຕື່ມຫຼືບໍ່. ເອົາທຸກຄົນເນາະ ດຽວນີ້ເຮົາກໍໄດ້ຍິງນົກເປົາຕົກແລ້ວທຸກຄົນເອີຍ ໂຕໜຶ່ງ ບໍ່ໄດ້ກາຍຊ້ຳ. ຊິລົງໄປເກັບກ່ອນ. ໄດ້ໜຶ່ງແຕ້ມແລ້ວທຸກຄົນເອີຍ ລອບເຊົ້າເປັນຫົກແຕ້ມ. ມາ ມາຄືເກົ່າທຸກຄົນ. ເອົາທຸກຄົນເດີ ຫຼັງຈາກທີ່ເຮົາໄດ້ເຝົ້າຍິງກົກໄຮ່ມາດົນເຕີບແລ້ວ ເຮົາກໍຊິໄດ້ເດີນກັບແລ້ວທຸກຄົນເດີ ເພາະວ່ານົກມັນບໍ່ເຂົ້າແລ້ວທຸກຄົນເດີ. ນີ້ກໍສວຍແລ້ວ ເຮົາກໍມີວຽກແດ່ຢູ່ບ້ານທຸກຄົນ ເຮົາກໍຊິໄດ້ກຽມເຄື່ອງກຽມຂອງຊິເມືອແລ້ວທຸກຄົນ. ດຽວເຮົາຊິມານັບວ່ານົກເຮົາໄດ້ຈັກໂຕນະທຸກຄົນ ລອບເຊົ້ານີ້. ທຸກຄົນເນາະ ເຮົາມານັບນຳກັນວ່າເຮົາໄດ້ຈັກໂຕມື້ນີ້ທຸກຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕທຸກຄົນ. ນີ້ໄດ້ແປດໂຕທັງໝົດ. ສ່ວນສອງໂຕນີ້ກະເປັນນົກມື້ວານນີ້ນະ ສາມໂຕເຮົາໄດ້ແຕ່ວານນີ້ ເພາະວ່າກິນໂຕໜຶ່ງ ຍັງອີກສອງໂຕທຸກຄົນ. ລວມຂອງແຕ່ເຊົ້ານີ້ກະເປັນຫ້າ ຫົກ ຫົກໂຕ ລວມເປັນເຈັດໂຕທັງໝົດນະທຸກຄົນ. ນີ້ຜົນງານຊຸດນີ້ທຸກຄົນເດີ ຖືວ່າໝານຢູ່ທຸກຄົນເດີ ທັງມື້ວານ ແລະກະມື້ນີ້ ລວມທັງໝົດເປັນແປດແຕ້ມທຸກຄົນເດີ. ເຮົາກະຊິໄດ້ເມືອສູ່ຄອບຄົວກິນແລ້ວທຸກຄົນ. ແນວໃດກໍຕິດຕາມຮັບຊົມຕໍ່ນະທຸກຄົນ ວ່າຂາກັບເຮົາຊິໄດ້ພໍ້ຫຍັງຕໍ່ນະທຸກຄົນ. ລຸ້ນນຳກັນເດີ. ຂາກັບໄດ້ພໍ້ງູໃຫຍ່ເລີຍທຸກຄົນນະ. ຈັກງູຫຍັງເຮົາກໍບໍ່ຮູ້ດອກ ໃຫຍ່ເລີຍໂຕມັນ. ງູຂຽວໃຫຍ່ເລີຍ ກໍສ່ຳແຂນນີ້ທຸກຄົນນະ. ເຮົາຊິບໍ່ເຮັດຫຍັງມັນເນາະ ເຮົາຊິປ່ອຍມັນໄປທຸກຄົນເດີ. ໂອ້ຍ ອັນຕະລາຍເລີຍທຸກຄົນ. ໂອ້ຍ ໃຫຍ່ເລີຍທຸກຄົນເດີ. ສ່ຳແຂນເລີຍທຸກຄົນເດີ. ຈົນຕົກໃຈເມື່ອກີ້. ຫາງມັນຊິເປັນສີແດງ ໂຕມັນຊິເປັນສີຂຽວ. ທຸກຄົນເດີ ຫຼັງຈາກທີ່ເຮົາໄດ້ອອກມາຈາກກົກໄຮແລ້ວ ເຮົາຍ່າງມາກໍຮອດບ່ອນຈອດລົດແລ້ວທຸກຄົນເດີ. ຍ່າງມາແຕ່ບ່ອນກົກໄຮກະ ອອກມາແຕ່ພຸ້ນກະ 9 ໂມງ ຮອດພີ້ກະ 11 ໂມງ 2 ຊົ່ວໂມງພຸ້ນເຮົາຍ່າງທຸກຄົນເດີ. ໄກແທ້ໄກວ່າທຸກຄົນ. ສຳລັບຄລິບນີ້ກໍຖືວ່າໝານຢູ່ EP 2 ທຸກຄົນເດີ ໝານກວ່າ EP 1 ດອກທຸກຄົນເດີ. ແນວໃດກໍເປັນກຳລັງໃຈໃຫ້ກັນເດີທຸກຄົນ. ເອົາທຸກຄົນເດີ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ລະທຸກຄົນ. ເອົາ ຊິເດີນທາງກັບແລ້ວ ເບິ່ງຄືວ່າຝົນຟ້າມັນຊິຕົກແລ້ວມື້ນີ້ທຸກຄົນເດີ. ຟ້າມືດຄຶ້ມຢູ່ ຕອນແລງຄືວ່າຊິຕົກອີກແລ້ວທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ລະທຸກຄົນ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ການເຮັດຄລິບຂອງເຮົາເດີທຸກຄົນ. ເອົາ ສະບາຍດີ.